ບິ່ງຂ້າງໝາກຖົ່ວໝາກແຕງນີ້ ມັນໂດກຫຼາຍປີແລ້ວ. ຂ້າງໝາກຖົ່ວໝາກແຕງນີ້ມັນໂດກຫຼາຍປີແລ້ວ ກໍຊິຈັດການມ້າງເພິ່ນຕົວະນີ້ ຍາມໜາວແລ້ວເນາະ. ນີ້ກໍເຮືອນນ້ອຍ ກຣີນເຮົາສ໌ນ້ອຍຂ້ອຍ. ກຣີນເຮົາສ໌ນ້ອຍຂ້ອຍ ບູ້ ເຂົ້າມານີ້ຮ້ອນຄັກຂະໜາດເລີຍ. ຜັກຂ້ອຍມັນຊິບໍ່ແຈບຊະບໍ່ນີ້ ວ່າຢູ່ນອກໜາວ ເຂົ້າມາໃນຊິບໍ່ແຈບຊະບໍ່ນີ້. ຕົກພຸ້ນນະ ປາດໂທ້ ຄວາມຮ້ອນພຸ້ນ. ເປີດໃຫ້ເພິ່ນຂຶ້ນເປັນຫຍັງເນາະ ເປີດໃຫ້ອາກາດເຂົ້ານະເປັນຫຍັງຫວາ. ເປີດໃຫ້ອາກາດເຂົ້າໜ້ອຍໜຶ່ງຫວາ. ໂອ້ ຕາຍ ເປີດບໍ່ອອກ. ໂອ້ຍ ຂ້ອຍກໍເປີດບໍ່ເປັນຫວາ. ເປີດໃຫ້ອາກາດເຂົ້າໜ້ອຍໜຶ່ງ. ກຣີນເຮົາສ໌ນ້ອຍຂ້ອຍ ອຶບ ປາດໂທ້ ຮ້ອນແຮງອີ່ຫຼີເດ້. ຕົ້ນນັ້ນຄືຢູ່ໄກແທ້ ຊິເປີດບໍ່ເຖິງນີ້. ຕົ້ນອັນນີ້ອັນນັ້ນ ກຣີນເຮົາສ໌ນ້ອຍຂ້ອຍ. ມື້ນີ້ຢູ່ບ້ານ ບໍ່ໄດ້ໄປເລາະຈາວຫັ້ນຈາວນີ້ ບໍ່ໄດ້ໄປເລາະຈາວຫັ້ນຈາວນີ້ ວ່າແຕ່ໃຜວ່າ ໂອ້ຍ ຈາວຂາຍນີ້ ຊ່ອຍແດ່ ຊັ້ນເດ ຈາວ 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 ຈາວ. ຫຼັງບ້ານຂ້ອຍ ອັນນີ້ກໍໄດ້ ຫອມຟອກ ເຂົາກຳລັງຂຶ້ນງາມ ເບິ່ງດູສຸເຈົ້າ ວ້າຍ ພໍໄດ້ປູກກິນຫຼັງບ້ານນີ້ ປູກໃສ່ກະຖາງນີ້ແຫຼະ. ມັນໂດກມັນຫຍັງລະ ຢູ່ບ້ານບໍ່ໄດ້ໄປຈາວຂາຍຫັ້ນຂາວນີ້ ຊ່ອຍເພິ່ນ. ເພິ່ນວ່າ ໂອ້ຍ ຈັກໜ້ອຍ ໂອ້ ມື້ນີ້ມີສົ້ມປູສົ້ມປາໄດ໋ ນ້ອງນຸ່ງວ່າ ໂອ້ ເຮັດຫຼາຍບາດດຽວ ໄປຈາວຊ່ອຍແດ່ເອື້ອຍ ໄປຈາວຊ່ອຍເພິ່ນ. ຢູ່ວ່າ ຫ້ວຍ ຕັ້ງຊື່ແບບໃດນໍ ຢູທູບຂ້ອຍ ເຮັດເຟສບຸກ ເຮັດຢູທູບອີກ ຄົນຈຶ່ງຊວນລຶ້ງຫູ ຈື່ງ່າຍນີ້ຊັ້ນເດ ກໍເລີຍໃສ່ ແຫຼນ້ອຍ ຊ່ອຍຂາຍໄດ້ເດີ ຊັ້ນເດ ພຸ້ນວ່າ ໃສ່ຊື່ຕະຫຼົກຕະຫຼົກເນາະ ຄົນຕະຫຼົກເດ້ ຈັ່ງໃດກໍໃສ່ຕະຫຼົກຊັ້ນລະວ່າ. ຫຼັງບ້ານຂ້ອຍ ເບິ່ງຜັກກາດນີ້ ງາມໆ ນີ້ເດ້ ຫອມປ້ອມກໍມີອີກໄດ້ຖັງໜຶ່ງຢູ່. ພຸ້ນນະ ກາດຂິວກໍໄດ້ແດ່. ນີ້ແຫຼະ ກຣີນເຮົາສ໌ນ້ອຍກໍຮ້ອນໆຫຼາຍ ຊິໄດ້ນັ້ນເພິ່ນ ເຂົາກໍຊິມ້າງເພິ່ນແລ້ວບັດນີ້. ນີ້ແຫຼະ ໂຕນີ້ແຫຼະ ໂຕນີ້ແຫຼະ ໂຕສຳຄັນນີ້ ໂຕສຳຄັນນີ້ ເຂົາຊິມ້າງເພິ່ນນີ້. ເອົາເລື່ອຍລະເລື່ອຍ ຈວດຈາດ ຈວດຈາດ ຂ້ອຍເອົາເລື່ອຍມື ເອົາເລື່ອຍມື ເລື່ອຍຈວດຈາດ ຈວດຈາດເລີຍ. ຂ້ອຍຊິເຮັດເພິ່ນ ບໍ່ໄດ້ໄປຊ່ອຍ ບໍ່ໄດ້ໄປຊ່ອຍໃຜ ມື້ນີ້ຊ່ອຍຕົວເອງຢູ່ບ້ານມື້ນີ້ ບໍ່ໄດ້ໄປຊ່ອຍໃຜທາງໃດ ຊ່ອຍຕົວເອງມ້າງ ມ້າງໄມ້ໂດກໄມ້ຫຍັງຢູ່ຫຼັງບ້ານ. ມື້ນີ້ບໍ່ທັນມີຜູ້ມາໃຫ້ໄປຈາວຫັ້ນຈາວນີ້ຊ່ອຍເທື່ອ. ພຸ້ນແຫຼະ ສີແລງໆ ເພິ່ນກໍມາໃຫ້ຈາວຂາຍຊ່ອຍເພິ່ນ. ຢູທູບເພິ່ນກໍຄັກໄດ໋ ແຫຼນ້ອຍ ແຫຼນ້ອຍຊ່ອຍຂາຍໄດ້ເດີ ຊີ້ເດ ເອີ້ນງ່າຍ ຊື່ງ່າຍ ຕິດປາກ. ຫາເລື່ອຍ ສາຍໄຟເອົາໄວ້ໃສ່ນະ ສາຍໄຟ ສາຍວານ ບ້ານຕົວເອງບໍ່ໄດ້ມ້ຽນ. ຮອລິເດ ຮອລິເດ ຮອລິເດ. ດື້ຊ້ຳເຖົ້າເດ້ພີ່ນ້ອງເດີ ດື້ຊ້ຳເຖົ້າພີ່ນ້ອງເດີ. ໂອ້ຍ ໄປຫາສະກູດ ຫາສະກູດມາຫັນນີ້ກ່ອນ. ຕອນນີ້ມ້ຽນຫຼັງບ້ານ ເປັນແລ່ນ້ອຍຊອຍມ້າງອັນນີ້ ເປັນແລ່ນ້ອຍຊອຍມ້າງ ບໍ່ແມ່ນແລ່ນ້ອຍຊອຍຂາຍເທື່ອຕອນນີ້ ແຕ່ລະຕອນ ໃບບໍ່ຄືກັນເດ້ ບໍ່ຄືກັນເນາະ ແຕ່ວ່າຊື່ໂຕນັ້ນ ອີຊີ ຄົນເຫັນຂ້ອຍງ່າຍແດ່ ຄິດວ່າມັກໄປຈາວຫັ້ນຈາວນີ້ຂາຍຊ່ອຍເພິ່ນເດ້. ໂອ້ຍ ເອົານີ້ໄປຂາຍຊ່ອຍແມ່ແດ່ ຈາວໃຫ້ແມ່ແດ່ ຊິເດ້ ໄປຈາວ ໄປໃສ່ໂຕງ່າຍ ອີຊີ ຈື່ງ່າຍ. ຕອນນີ້ຢູ່ເຮືອນນີ້ ມ້າງຫຼັງບ້ານນີ້ເປັນແລ່ນ້ອຍຊອຍມ້າງບາດນີ້. ຕອນໄປຂາຍເຄື່ອງຊ່ອຍເພິ່ນກໍ ແລ່ນ້ອຍຊອຍຂາຍ ອັນນີ້ແລ່ນ້ອຍຊອຍມ້າງ. ກ່ອນຂ້ອຍໄປຫາກັນກ່ອນບາດນີ້ ໄປຫາສະກູດໄດຣເວີ ໄປຫາອັນນັ້ນກ່ອນ ມາຫັນ ຫັນສະກູດ ເອົາໄຟຟ້າມາຫັນ ຕືດໆ ສະບາດກ່ອນ. ຢ່າລືມຕິດຕາມ ໂອເຄ. ໝາກໂຕນີ້ອອກກໍຊິກວ້າງຕື່ມແລ້ວນີ້ ໝາກໂຕນີ້ອອກກວ້າງໂລດແລ້ວ. ບໍ່ຮູ້ປີໜ້າຊິເຮັດຮ້ານປູກອີ່ຫຍັງໃສ່ນີ້ ແຕ່ວ່າໂຕນີ້ຕ້ອງມ້າງຖິ້ມລະ ມັນໂດກມັນຫຍັງແລ້ວ. ຕອນມ້ຽນຫຼັງບ້ານ ເອົາ ແລ່ນ້ອຍຊອຍມ້າງບັດນີ້.